ນແຫກັນນະ. ກາບສະບາຍດີພໍ່ແມ່ພີ່ນ້ອງເໝິດທຸກຄົນເນາະ, ມື້ນີ້ມາງົມປາພີ່ນ້ອງ, ມາລຸ້ນນຳຂ້ອຍຊິໝານປາໃນຝາຍນີ້ແຫຼະພີ່ນ້ອງເອີຍ. ຊ່ວງນີ້ກະຍາກພີ່ນ້ອງ ເກັບໝາກແຕງ ໂອ້ຍ ໂອ້ຍ ນຳຮົ້ວນຳສວນພີ່ນ້ອງເອີຍ. ມາລຸ້ນນຳຂ້ອຍຊິໝານບໍ່ ຊິມາຫາອັນຂອງກິນແລງຄືເກົ່າພີ່ນ້ອງ. ດຽວມາລຸ້ນນຳຂ້ອຍນີ້ ຂ້ອຍຊິມາຮື້ໄມ້ອອກກ່ອນ. ນີ້ພີ່ນ້ອງ ໜອງຝາຍຂ້ອຍລະ ນ້ຳເລີ່ມບົກແລ້ວ ຊິມີປາບໍ່? ດຽວຂ້ອຍເອົາໄມ້ຂ້ອຍຂຶ້ນກ່ອນ ແລ້ວຂ້ອຍຈັ່ງຊິຫວ່ານແຫ ຊິຕຶກເບິ່ງ ມັນຊິມີປາບໍ່ພີ່ນ້ອງ. ມື້ນັ້ນຂ້ອຍມາຫາຢູ່ຫວ່າງນີ້ ຂ້ອຍມາສາຢູ່ນີ້ແຫຼະພີ່ນ້ອງ. ໂອ້ຍ ຂ້ອຍວ່າມັນແຫ້ງແລ້ວ ຂ້ອຍວ່າຊິມາຂຸດອຽນ ຍັງບໍ່ແຫ້ງຢູ່. ນີ້ ອຽນມັນມີຢູ່ຫວ່າງນີ້ ນ້ຳມັນຄືບໍ່ແຫ້ງວະ? ດຽວຂ້ອຍຊິຫາແນວມາສາອອກໃຫ້ມັນແຫ້ງ ດຽວຊິມາຂຸດ. ໄປ ລຸ້ນນຳຂ້ອຍ ຂ້ອຍຊິເອົາໄມ້ຂຶ້ນກ່ອນ. ໂອ້ ບໍ່ຖືກ. ໂອ້ ປາໃຫຍ່. ໂອ້ ອອກແລ້ວພຸ້ນ. ເອົາເບິ່ງກ່ອນ. ໂອ້ ຫວ່ານແຫກັນນະ. ນີ້ ປາຄໍ່ໃຫຍ່. ໄດ້ຄືເກົ່າ. ມັດ ໂອ້ຍ ຈະແມ່ນຢາກຫຼຸດໄປຂະໜາດເນາະ. ພີ່ນ້ອງ ພີ່ນ້ອງ ສຸດຍອດ. ເອົາ ປາ ນີ້ຄືບາດວ່າປາ. ບາດນີ້ສົງໄສຊິເຈີປາໃຫຍ່. ເອົ້າ ເຈີແນ່. ນີ້ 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 ກົບ ກົບ ເປັນຫຍັງລະບາດນີ້ ຕິດກົບ. ປາບິນເດີ ຄໍ ໂອ້ຍ ໂອ້ ໂອ້ຍ ດູດອອກແລ້ວກໍຍັງໄດ້ ມືອາຊີບ. ນັກມືອາຊີບ ຈິງໆ. ໂອ້ຍ ຈັກແຫຄືເປັນຈັ່ງຊີ້ວະ. ບາດຈັ່ງຊີ້ກໍບາດມັນຊິ ໄດ້ຫຼາຍເຕີບເດ້ພີ່ນ້ອງ. ອັນນີ້ປາຂາວ ນີ້ ອັນນີ້ປາຄໍ ປາຄໍນີ້ກໍໃຫຍ່ເຕີບເດ້ນີ້. ປາຕອງ ແຕ່ປານີ້ມັນຄືເປັນບາດວະ. ປາທຳມະຊາດເດ້ພີ່ນ້ອງ ປາບໍ່ໄດ້ລ້ຽງ. ໄດ້ກົບສອງໂຕນີ້ ກົບມັນຢູ່ໃນນ້ຳ ໂຕນີ້ ໂຕນີ້ມັນຢູ່ໃນໂຄກ ມາໄລ່ລົງ. ເປັນຕາປີ້ງເດ້ພີ່ນ້ອງ. ນີ້ປາຄໍ່ນ້ອຍໂຕນີ້ ຂ້ອຍບໍ່ໄດ້ງົມພີ່ນ້ອງ ຖ້າຂ້ອຍງົມຊິໄດ້ຫຼາຍຢູ່ ມັນອອກນະ ເວລາຫາວແຫນະ. ນີ້ ຂອງກິນບ້ານນອກບ້ານນາເຮົາພີ່ນ້ອງ. ໂຕນີ້ຊິເປັນກົບຜູ້ ໂອ້ຍ ແມ່ນອີ່ຫຼີ ຄາງມັນດຳໆ. ໄດ້ຫຼາຍເຕີບຢູ່ພີ່ນ້ອງ ຊິເຮັດຈັ່ງໃດກິນບາດນີ້. ປາຄໍ່ຊິມາຕົ້ມສົ້ມ ປານີ້ກໍເອົາໄປລາບພີ່ນ້ອງ ລາບໜຽວນີ້ແຊບໆ. ປາຕອງ ປາຕອງແຕ້ມເດີພີ່ນ້ອງ ໄດ້ຫຼາຍເຕີບຢູ່ພີ່ນ້ອງເອີຍ.